ເມືອງວາປີ ແຂວງສາລະວັນ ຈັດພິທີປະກາດສ້າງຕັ້ງສີ່ຕາແສງ ຄືຕາແສງພູມສະຫວັນ, ຕາແສງວາປີ, ຕາແສງນາສຽດ ແລະ ຕາແສງນາລັນ ຢ່າງເປັນທາງການ, ເປັນເມືອງທຳອິດຂອງແຂວງສາລະວັນທີ່ສາມາດປະກາດສ້າງຕັ້ງຕາແສງຄົບຕາມເປົ້າໝາຍ. ໄດ້ຈັດຂຶ້ນໃນວັນທີ 2 ເມສາ 2026 ຢູ່ທີ່ຕາແສງພູມສະຫວັນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ປະເດີມພອນ ສົນຕານີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງສາລະວັນ, ທ່ານ ບຸນຍົງ ຈັນທະລັງສີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງວາປີ ພ້ອມດ້ວຍການນຳຂອງແຂວງ, ເມືອງ, ບັນດາເມືອງອ້ອມຂ້າງແຂວງ, ເລຂາພັກນາຍບ້ານ 55 ບ້ານ, ຕະຫຼອດຮອດພາກສ່ວນລັດວິສາຫະກິດ, ທະນາຄານ, ແຂກຖືກເຊີນ ແລະ ປະຊາຊົນເຂົ້າຮ່ວມ. ທ່ານ ດົມວິໄລ ທອງສະຫວັນ ຫົວໜ້າຄະນະຈັດຕັ້ງເມືອງ ໄດ້ລາຍງານການກະກຽມຄວາມພ້ອມຮອບດ້ານ ໃຫ້ຮູ້ວ່າ ໃນທົ່ວເມືອງວາປີ ມີບ້ານທັງໝົດ 55 ບ້ານ, ມີພົນລະເມືອງທັງໝົດຈຳນວນ 45,491 ຄົນ, ຍິງ 23,300 ກວ່າຄົນ, ໄດ້ຈັດແບ່ງອອກເປັນສີ່ຕາແສງຄື ຕາແສງພູມສະຫວັນ ກວມເອົາ 21 ບ້ານ, ຕາແສງວາປີ ກວມເອົາ 21 ບ້ານ, ຕາແສງນາສຽດ ກວມເອົາ 10 ບ້ານ ແລະ ຕາແສງນາລັນ ກວມເອົາສາມບ້ານ. ການສ້າງຕັ້ງຕາແສງພາຍໃນເມືອງວາປີ ແມ່ນໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານ, ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານຮອບດ້ານ ເປັນຕົ້ນດ້ານພື້ນຖານໂຄງລ່າງ, ບ່ອນປະຈຳການ, ຂອບເຂດພື້ນທີ່, ບຸກຄະລາກອນ, ດ້ານນິຕິກຳຕ່າງໆ ທີ່ເປັນບ່ອນອີງໃນການເຄື່ອນໄຫວວຽກງານ. ແຕ່ລະຕາແສງປະກອບມີບຸກຄະລາກອນທັງໝົດ 13 ທ່ານ, ໃນນັ້ນມີຄະນະຕາແສງສາມທ່ານ, ປະກອບມີຫ້າໜ່ວຍງານວິຊາສະເພາະ ຄືບໍລິຫານປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກອົງການຈັດຕັ້ງມະຫາຊົນ. ທັງໄດ້ມີການຜ່ານຂໍ້ຕົກລົງສະບັບເລກທີ 229/ຄປຂ ວ່າດ້ວຍການສ້າງຕັ້ງຕາແສງສີ່ຕາແສງຂອງເມືອງວາປີ ແລະ ຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງຕື່ມອີກ. ໃນຕອນທ້າຍ, ທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງສາລະວັນ ກໍໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດແນວທາງ ໂດຍເນັ້ນໃຫ້ຄະນະກຳມະການປົກຄອງຕາແສງ ຈົ່ງໄດ້ຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດ ໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ ແລະ ໄດ້ມອບເງິນສົດຈຳນວນ 20 ລ້ານກີບ ໃຫ້ກັບຄະນະກຳມະການປົກຄອງສີ່ຕາແສງ. ຈາກນັ້ນກໍໄດ້ມີພິທີຕັດແຖບຟ້າ, ເປີດປ້າຍສຳນັກງານຄະນະກຳມະການປົກຄອງຕາແສງຢ່າງເປັນທາງການ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ.